ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສິລະປິນ AK Music. ປົກກະຕິຂ້ອຍໃຊ້ຊື່ຊ່ອງວ່າ ພອນ ໄຊສົມພານເນາະ, ແຕ່ມື້ນີ້ພອນມາປ່ຽນຊື່ຊ່ອງ YouTube ວ່າ ສິລະປິນ AK Music ເນາະ. ເປັນແນວໃດກໍເຮົາໄປຕິດຕາມກັນເນາະວ່າ ຊ່ອງສິລະປິນ AK Music ມື້ນີ້ພອນມາຖ່າຍ MV ເພງ ຖາມຂ່າວສາວຄົນງາມເນາະ. ນີ້ເຈົ້າສາວເພິ່ນມາຮອດແລ້ວເນາະ, ຖ່າຍ MV ກັບຜູ້ນີ້. ແນະນຳຕົວເດີ້ ຊື່ຫຍັງ? ແກ້ວ. ແກ້ວເນາະ. ອາຍຸຈັກປີລະ? 18 ປີແລ້ວ. 18 ປີເນາະ, ສ່ຳກັນເນາະ, ຂ້ອຍກໍ 18 ປີ 19 ປີ ປີນີ້ເນາະ. ເປັນແນວໃດກໍເຮົາໄປຕິດຕາມກັນເນາະວ່າ ຊື່ເພງກໍມີຊື່ວ່າ ເພງທີ່ຈະມາຖ່າຍມື້ນີ້ກໍມີຊື່ວ່າ ຖາມຂ່າວສາວຄົນງາມເນາະ, ເພງເກົ່າຂອງອາຈານທອງດັງເຂົາເນາະ, ແລ້ວມາໂຄເວີເປັນພາສາອາຄາ. ເປັນແນວໃດກໍເຮົາໄປຕິດຕາມກັນເນາະ ວ່າເຂົາຖ່າຍໄດ້ຫຼືບໍ່ໄດ້ເນາະ. ບໍ່ຮູ້ເທື່ອເນາະວ່າເຂົາກໍເປັນຄົນທີ່ບໍ່ເຄີຍຖ່າຍ, ແຕ່ງໜ້າແຕ່ງຕົວກໍດີເດ້ເນາະ, ງາມ. ເປັນແນວໃດກໍເຮົາໄປຕິດຕາມກັນ. ຄືຕອນນີ້ກໍເຮົາກຽມຈະຖ່າຍແລ້ວເນາະ ວ່າເຂົາກຳລັງແຕ່ງໜ້າຢູ່ໃນຂອບເຂດ ໃນນອກບ້ານເນາະ, ກຳລັງແຕ່ງໜ້າເນາະ, ແຕ່ງໜ້າ. ໂອ້ ແຕ້ມສວຍດີເລີຍເນາະ. ເພງນີ້ກໍຄືຊິດຳໜ້ອຍໜຶ່ງເນາະ, ມີນາງເອກ MV ເປັນຄຳແລກໃນເພງ MV ເພງເນາະ, ເພາະວ່າຂ້ອຍກໍເປັນຄົນທີ່ບໍ່ເຄີຍຖ່າຍກັບຜູ້ຍິງຄົນໃດເນາະ, ແຕ່ຄລິບນີ້ກໍມາຖ່າຍ MV ເປັນຄຳແລກກັບນ້ອງແກ້ວເນາະ, ນ້ອງແກ້ວ ເຂົາຊື່ວ່ານ້ອງແກ້ວເນາະ, ແກ້ວເນາະ. ເປັນແນວໃດກໍເຮົາໄປຕິດຕາມກັນເນາະ ວ່າເພງນີ້ຈະໄປແບບໃດ, ຈະດາມຫຼືບໍ່ດາມ. ເປັນແນວໃດກໍຕິດຕາມກັນໄປເລີຍເນາະ. ດຽວເຮົາມາແຕ້ມຕົວກັນເນາະ ວ່າຈະເປັນແນວໃດ. ພລາສຕິກ. ເບິ່ງ ຍັງແຫວ່ງ. ແຕ້ມຕົວດີເດ້. ຢ່າແອກນະ ຢ່າແອກນະເນຍ. ຫຼໍ່ຂຶ້ນ. ເປັນແນວໃດກໍເຮົາໄປຕິດຕາມກັນເນາະ ວ່າເພງນີ້ມັນຈະເປັນແບບໃດ, ມີນາງເອກ MV ເພງດ້ວຍ. ໂອ້ໂຫ ມີເງິນອີກ ອີຫຍັງເນາະ. ເຂົາກໍຄືຊົນເຜົ່າລຸງມາເນາະ, ລຸງມາ ກໍອາຄາ ຄ້າຍຄືກັບຊົນເຜົ່າອາຄາເລີຍເນາະ, ແຕ່ວ່າມັນຕ່າງພາສາໜ້ອຍໜຶ່ງ. ກົບເກືອບຕົບແຕກກ້ອງກະ ໂອ້ຍເນາະ. ຕາມກ້ອງໄວ້. ໂອ້ຍ ເກືອບແຕກແນວໃດວະ. ໂອ້ ເນາະ. ຖ້າຕາມກ້ອງກໍອາດຈະບໍ່ມີເນາະ. ແຕ່ງຕົວດີໆກ່ອນ ກ່ອນຖ່າຍ. ເອົາເປັນວ່າເຮົາໄປຕິດຕາມກັນຕອນທີ່ວ່າຖ່າຍ MV ເນາະ. ເປັນແນວໃດກໍໄປຕິດຕາມກັນເນາະ. ການແຕ້ມໜ້າອາດຈະບໍ່ຄ່ອຍໄດ້ດີ ເພາະວ່າບໍ່ມີຂາຕາມກ້ອງ ລືມເອົາມາເນາະ. ເອ ເອຫຍັງ? ພໍດີຄືຕອນນີ້ເຮົາກໍຖ່າຍ MV ເສັດແລ້ວນະຄັບ ຄືນນີ້ເປັນແນວໃດກໍຕິດຕາມກັນໄປເນາະ ໃຫ້ນ້ອງແກ້ວໂຊກດີ ໂຊກດີເນາະ ທີ່ມາຖ່າຍ ມາຮ່ວມງານ ມາຖ່າຍ MV ກັບພອນ ໄຊສົມພານເນາະ. ເຮົາກໍປ່ຽນຊື່ຊ່ອງ YouTube ແລ້ວເນາະ ວ່າສິນລະປິນ AK Music ເນາະ ຊື່ຊ່ອງ YouTube ແຕ່ຊື່ຂ້ອຍກໍຂ້ອຍຊິບໍ່ປ່ຽນເນາະ. ພໍດີຄືຕອນນີ້ເຮົາກໍຖ່າຍ MV ເສັດແລ້ວ ເປັນແນວໃດກໍເຮົາໄປຕິດຕາມກັນ ຝາກຕິດຕາມ. ຈົບນະ ແຄ່ນີ້ກໍພໍ.